ໃສ່ເກືອແປ້ງນົວ ແລ້ວກໍໝາກເຜັດ ແລ້ວກໍແລ້ວ ແລ້ວກໍຈົບສ່ຳນັ້ນເລີຍ. ໂດຍ. ປາແດກກໍບາງເທື່ອກໍໃສ່ ບາງເທື່ອກໍບໍ່ໃສ່. ໂດຍ. ບໍ່ໄດ້ໃສ່ປາແດກບໍ່ບ້ານໂຕນະ? ໃສ່ຢູ່. ໂອ້ ແກງໜໍ່ໄມ້ມື້ຄືນນີ້ຍອມຮັບນ້ອງແຊບອີ່ຫຼີ. ໂຕໃສ່ຫຍັງຫຼາຍນະ ແປ້ງນົວບໍ່? ໃສ່ແປ້ງນົວຫຼາຍກໍແຊບຫຼາຍເນາະພີ່ນ້ອງ. ອັນນີ້ມັນເປັນວັດທະນະທຳຂອງຄົນລາວເຮົາຢູ່ແລ້ວ. ຄັນຂາດແປ້ງນົວນີ້ ໂອ້ ພີ່ນ້ອງເອີຍ ຂາດເທີຂາດໃຈໂລດ ເວົ້າງ່າຍຊະ. ກິນບໍ່ແຊບນຳເຂົາແຫຼະ ກິນບໍ່ໄດ້ແຫຼະ. ຊ່ວງມັນອອກຫຼາຍ ຊ່ວງທີ່ບໍ່ມີເຂົ້ານີ້ກໍບໍ່ໄດ້ຫາໄປແລກເຂົ້າບໍ່ລະ? ຊ່ວງມັນອອກຫຼາຍບໍ່ ເຫັດຕົວນີ້ນະ. ເນາະ. ມີແຕ່ ເຫັດປວກ. ໂດຍ. ເຫັດປວກ ເຫັດຕົວນີ້ຢ້ານແບບວ່າຢ້ານເພິ່ນບໍ່ກິນ. ມີແຕ່ໜໍ່ໄມ້ ແລ້ວກໍມີໝາກແຕງ ໃບໝາກບວບ. ໜໍ່ໄມ້ໝາກແຕງເນາະ. ໂດຍ ຄືກັນ. ເອົາງ່າຍວ່າ ຄືເຫັດພວກນີ້ນະ ຄັນເຮົາເອົາໄປແລ້ວຢ້ານເພິ່ນບໍ່ກິນ ຢ້ານເພິ່ນເບື່ອ. ໂດຍ. ແຕ່ລຸງນະກິນອັນນີ້ນະ ພີ່ນ້ອງເອີຍ ເຫັດນີ້ນະ. ຕອນທີ່ລຸງຍັງນ້ອຍໄປລ້ຽງງົວລ້ຽງຄວາຍ ຢູ່ບ້ານເຮົາເຂົາເອີ້ນເຫັດກໍ ເຫັດກໍ ເຫັດຖ່ານ ແລ້ວກໍມີເຫັດນ້ຳໝາກເນາະນາງເນາະ. ໂດຍ. ເຫັດນ້ຳໝາກ ແລ້ວກໍເຫັດຫຍັງ ເຫັດຄົກບໍ່? ເຫັດຄົກ. ມີບໍ່ເຫັດຄົກບ້ານໂຕກະ? ບໍ່ຮູ້ເຫັດຄົກ. ເອົາ ທີ່ວ່າມັນອັນດອກມັນອັນຈອງໆລົງໄປຄືຄົກນີ້ແໝ. ມັນເຖົ້າແບບນັ້ນກໍຍັງໄດ້ຢູ່ເນາະນາງເນາະ ແບບນີ້ເນາະ. ໂດຍ. ມັນຍັງບໍ່ໄດ້ເຖົ້າປານໃດເນາະ. ເອົາ ຕ້ອງຂູດຕີນພ້ອມບໍ່ລະ? ບໍ່ ຂູດເອົາ ຂູດເອົາ. ຮ້ອນອີ່ຫຼີດອກພີ່ນ້ອງເອີຍ. ໂອ້ຍ ຮ້ອນ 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 ຮ້ອນ. ເອົາ ມາຕໍ່ກັນເລີຍພີ່ນ້ອງເອີຍ. ໄປຫາເຫັດມາຮຽບຮ້ອຍແລ້ວກໍອັນວ່າມາລ້າງບັດນີ້ເນາະນາງເນາະ. ໂດຍ. ລ້າງໄວ້ແກງຖ້າເຂົາບໍ່ລີບໍ່ຍາວເດ້ພີ່ນ້ອງເອີຍ. ນີ້ໄປຫາກັບນ້ອງພອນ ບໍ່ໄລ ແລ້ວກໍນ້ອງດຳພີ່ນ້ອງເອີຍ ກໍສອງພີ່ນ້ອງເພິ່ນແຫຼະ. ເອົ້າ ອີ່ຫຼ້າສະບາຍດີພີ່ນ້ອງແດ່ເດີ. ໂດຍ ເອົາ ສະບາຍດີເດີພີ່ນ້ອງເອີຍ ເບິດສູ່ຜູ້ສູ່ຄົນ. ໂດຍ ໂດຍ. ພໍດີເລີຍພີ່ນ້ອງເອີຍ ໄປເມື່ອຍໆ. ອັນວ່າ ອັນນ້ອງແຖວຢູ່ນາບໍ່ຫຼ້ານັ້ນນະ? ໂດຍ. ອີ່ຫຼ້າແຖວຢູ່ນາ? ໂດຍ. ໝາຍຄວາມວ່າເຮົາຊິແບ່ງກັນຈັ່ງໃດຊະ ຂອງກິນນີ້ນະ? ບໍ່ ຮະ ໝາກເງາະເອົາໄປຝາກນ້ອງແຖວນຳບໍ່? ບໍ່ນາງ? ໂດຍ. ໝາກເງາະເອົາໄປຝາກນ້ອງແຖວນຳບໍ່? ແລ້ວແຕ່ ແລ້ວແຕ່. ເອົານີ້ ເອົາ ລຸງເອົາໃຫ້. ໂດຍ ຂອບໃຈຫຼາຍໆເດີ. ໂດຍ. ເຂົ້າປຸ້ນນີ້ນ້ອງແຖວມັກກິນຢູ່ບໍ່? ກິນ. ກິນບໍ່? ໂດຍ. ເຂົ້າປຸ້ນເພິ່ນມັກກິນຢູ່ເນາະ. ເຂົ້າປຸ້ນຫ້າຖົງ. ເພິ່ນຢູ່ກັນຈັກຄົນຢູ່ນາ? ສີ່. ຢູ່ສີ່. ໂດຍ. ຕາຍ ພີ່ນ້ອງເອີຍ ລຸງຊື້ມາຫ້າຖົງໜຶ່ງບາດນີ້ ຢູ່ພຸ້ນກໍສີ່ຄົນແຫຼະ. ສີ່ຄົນ ໂຕກັບຫ້າຄົນ. ບັກດຳບໍ່ກີ້ເດ້. ບັກດຳບໍ່ຢູ່ແຫຼະ. ເອົາໄທກັນດອກ ເອົາໄທຄົນເດີ. ນ້ອງໄທກໍຢູ່. ແຕ່ຫອມແຕ່ມາໃຫ້ ນ້ອງໄທ ນ້ອງອັນ ນ້ອງແຖວ. ໂດຍ. ແລ້ວພໍ່ກັບແມ່ໂຕ. ໂດຍ. ສີ່ຄົນ ແລ້ວມີໃຜອີກບາດນີ້? ແຕ່ວ່າສາມ ສີ່ໄດ້ເລີຍເນາະ. ເຫື່ອເນາະ. ເອົາ ບັກຫຼ້າມາເອົາພີ້ເດີລູກ ເອົາເຂົ້າປຸ້ນໄປໄວ້ ໄປລູກໄປ. ໄວ້ອັນວ່າ ອັນນີ້ເອົາມາເງາະ ຢາກແກ້ກິນໂລດເດີນາງເດີ. ໂດຍ. ເມື່ອຍໆຮ້ອນໆ ຈະມາທາງນີ້ຫຼ້າມາ. ລົງໄປ. ເອົາ ໂດຍ ສະບາຍດີປ້າລຸງແດ່. ສະບາຍດີ. ໂດຍ. ບັກຫຼ້າຊື່ຫຍັງເກາະ? ຊື່ຄຳ. ນ້ອງຄຳ ພີ່ນ້ອງເອີຍ. ທຳບໍ່? ທຳຫຼືຄຳ? ຄຳ. ຄຳ. ອັນນີ້ພອນຄຳ ອັນນີ້ພອນເງິນ ອັນນັ້ນທ້າວຄຳ ອັນນີ້ກໍນາງດຳ. ເອົ້າ ຫຼາຍຊື່ແທ້ເນາະໂຕເນາະ. ນ້ອງຜູ້ໜຶ່ງກໍບັກດຳ. ຮະ? ຜູ້ໜຶ່ງກໍບັກດຳ. ຜູ້ໜຶ່ງກໍດຳຄືກັນອີກ. ໂດຍ. ໂອ້ຍ ລູກຫຼາຍຄົນຈົນບໍ່ຮູ້ວ່າຊິຊື່ຫຍັງ. ຢູ່ໄຮ່ມີຜັກຕິວບໍ່ລະ? ມີ. ມີບໍ່? ໂດຍ. ໝາຍຄວາມວ່າຄັນວ່າເຮົາປອກອັນລ້າງເຫັດໄດ້ແລ້ວນີ້ ເຮົາໄປເອົາຜັກຕິວມາແກງໃສ່ເນາະ. ໂດຍ. ໄປຢ້ຽມມັນວ່ານ້ອງໆເພິ່ນ ວ່າຈະລຸງແລ່ນອອກໄປອັນພະລານ ໃຫ້ຊຸໂຕຖ້າຢູ່ນີ້ກ່ອນ ກັບມາແລ້ວຈຶ່ງໄປເນາະ. ໂດຍ. ເພາະວ່າມັນຕ້ອງອອກໄປອັນເຮັດວຽກ ພີ່ນ້ອງເອີຍ ພໍໄລ່ເພິ່ນ ເລື່ອງໜັງສືລົດເພິ່ນຫັ້ນແຫຼະເນາະ. ເຫັດຫຍັງຄືມີແຕ່ດອກງາມໆແທ້? ເຫັດອັນນີ້ມັນລ້າງຍາກກວ່າເຫັດປວກບໍ່ນະ? ຄືກັນ. ອາດຈະແມ່ນຢູ່ເດ້ ເພາະວ່າມັນຍັງນ້ອຍ ແຕ່ກໍຍາກຢູ່. ຄັນວ່າມັນໃຫຍ່ ມັນຊິລ້າງງ່າຍກວ່າບໍ່? ໂດຍ. ມັນຍັງຈູມຢູ່ເດ້ພີ່ນ້ອງເອີຍ ເວົ້າພາສາບ້ານເຮົາກໍຍັງຈູມແມ່ນບໍ່ຄຳຊ່ຳນີ້? ໂດຍ. ຍັງບໍ່ທັນໄດ້ບານເນາະ. ໂດຍ. ຍັງ ຫາແຕ່ອອກ. ອໍ ໄດ້ຫຼາຍເຕີບເດ້ພີ່ນ້ອງເອີຍ. ແກງ ຜູ້ນ້ອງບັດຂູດ ຜູ້ເອື້ອຍບັດຕັດ ບັດທີນີ້ ແກງແຊບແທ້ໆ ໄດ້ເຮັດນີ້ນະ. ໃສ່ນ້ຳໃບຢານາງ ເຮົາບໍ່ໄດ້ເອົາມາໃສ່ໃບຢານາງເນາະ. ຢູ່ ເອົາຢູ່ສວນກໍໄດ້. ມາສວນພຸ້ນບໍ່? ໂດຍ ຢູ່ສວນກໍມີ. ໂດຍ ໂດຍ ພໍດີລຸງແລ່ນອອກໄປ ຄັນວ່າທາງອັນນີ້ແຫຼະ ຊິຊື້ແນວເອົາໄປຝາກອີ່ຫຼ້າພອນນຳແດ່ພີ່ນ້ອງເອີຍ. ຫຼ້າເອີຍ ກິນເດີລູກເດີ ເຂົ້າປຸ້ນນະ. ເຈົ້າກິນໂລດ ດຽວລຸງຊື້ມາໃໝ່. ລຸງຊິໄປຝາກນ້ອງນະ ຊິຊື້ມາໃໝ່ດອກ ໄປໃຫ້ນະ. ອາດຊິຊື້ອັນນີ້ນະ ອັນນີ້ນະ ໄອ້ດຳຢຽບຕົວນີ້ນະ. ຮ້ອນແຮງອີ່ຫຼີດອກພີ່ນ້ອງ ຍອມຮັບເລີຍມື້ນີ້ ຮ້ອນ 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 ຮ້ອນ. ເອົ້າເນາະນາງເນາະ. ກໍເຢັນ. ຮະ? ເຢັນ. ອັນນີ້ເຢັນ. ໂດຍ. ໂອ້ຍ ເຢັນບ້ານໂຕບໍ່ຄືເຢັນບ້ານລຸງເດ້ ສະໜາມແບບນີ້ນະ. ເອີຍ ຂີ່ລົດຈັກມາພີ່ນ້ອງເອີຍ. ມາແຕ່ມື້ວານນີ້ ມານອນຢູ່ພີ້. ວ່າຊິຊວນນ້ອງໄປອອກໄຮ່ກ່ອນຈັກໜ້ອຍນີ້ແຫຼະ. ໂອ້ ຊິມກ່ອນນະ. ແຊບບໍ່ວະ? ມັກກິນບໍ່ລະນີ້? ເອົາ ເນື້ອເສຍຕີນະ. ເອົາ ເຜັດ. ເອົາ ກິນ. ຂອບໃຈ. ໂດຍ. ໂຕມັກກິນແບບນີ້ບໍ່ພອນ? ມັກອັນທີ່ວ່າ ໂດຍ. ບ່າວຫຍັງວະພີ່ນ້ອງເອີຍ? ບ່າວໄລຊື້ມາມື້ນັ້ນເນາະ ໝາກອັນວ່າ ມັງຄຸດ. ນ້ອງບໍ່ມັກກິນມັງຄຸດ ເພິ່ນບອກວ່າມັນຄື ມັນສົ້ມແມ່ນບໍ່ນະ? ໂດຍ. ລົດຊາດມັນບໍ່ຄ່ອຍແຊບປານໃດແມ່ນບໍ່? ຜັກອີເລີດນີ້ ບ້ານເຈົ້າຊິແກງໃສ່ຫຍັງນະ? ຜັກອີເລີດ ຫອຍຂຽດ. ແກງໃສ່ຫອຍໃສ່ຂຽດເນາະ. ແມ່ນ. ແຕ່ສ່ວນຫຼາຍຊິໃສ່ຫອຍ ແກງໃສ່ຊີ້ນກໍແຊບເດ້ພີ່ນ້ອງເອີຍ. ອັນນັ້ນ ແກງກົບກໍໃສ່ບໍ່ນະ? ແກງກົບບໍ່ໄດ້ໃສ່. ໂອ້ຍ ອ່ອມໃສ່ກົບແຊບກະດອກ ຜັກອີເລີດ. ເຂົາໃສ່ເຂົ້າຂົ້ວກົບ. ໃສ່ຜັກອີເລີດກໍໃສ່ເຂົ້າຂົ້ວນຳ. ເບິດແລ້ວຕົວນັ້ນນະ? ເບິດແລ້ວ. ໄປ ມັນພໍແກງມາໃຫ້ ພໍຍັງເນາະ. ນິມໆ ໜຶ່ງ ອາກີເບິ່ງໃນຄຸຖ້ວຍຫຼາຍເນາະ. ມັນຕົກຢູ່ໃນຊາມ. ມັນຕົກຢູ່ໃນຊາມໄດ້ບັດໜ້ອຍດຽວ. ຕາຍ ມັນຊິບໍ່ໄດ້ຍາດກັນກິນບໍ່ພີ່ນ້ອງເອີຍ? ມີແຕ່ບັກເສືອຮ້າຍທັງນັ້ນເລີຍຊິມາກໍໄດ້. ບ່າວຍາວ ບໍ່ເຫັນວ່າບ່າວລີ ບ່າວຕູນ ຊິມາກະມີແຕ່ບັກຄັກໆທັງນັ້ນເລີຍ. ດຽວຈົນໄດ້ອັນໃດ ດຽວບາດໄປເດີ. ອັນວ່າ ລຸງຂໍຢາກຖາມເລີຍ ອັນນ້ອງແຖວລາວມັກກິນຫຍັງສ່ວນຫຼາຍ? ກິນຫຍັງກໍໄດ້. ເວົ້າງ່າຍວ່າເພິ່ນກິນງ່າຍເນາະ. ໂດຍ. ຈະເອົາລົງທະເລ. ໄປ ໄປພອນ ໄປ ເອົານ້ຳໄປລະ. ລຸກ ໃຫ້ລຸກງ່າຍຄືໂຕນະ. ໂອ້ ດອກ ມີແຕ່ດອກງາມໆ ພີ່ນ້ອງເອີຍ ນີ້. ເຫັດນີ້ລົດຊາດມັນຊິແຊບກວ່າເຫັດປວກສຳລັບລຸງນະ. ແຕ່ວ່າບໍ່ພໍ ສຳລັບໂຕ ໂຕວ່າແຊບກວ່າ ເຫັດນີ້ກໍເຫັດປວກໄດ້ແຊບກວ່າ. ເອົາ ເວລາໂຕກິນ ໂຕຊິບໍ່ຮູ້ຈັ່ງໃດວ່າໂຕໃດແຊບກວ່າ. ເຫັດປວກນັ້ນນະ. ໂຕເພິ່ນມັກເຫັດປວກ ແລ້ວບັດເຮົາມັນມັກເຫັດນີ້ ແລ້ວເຮົາວ່າເຫັດນີ້ແຊບກວ່າເລີຍນະ. ແຕ່ວ່າກິນເຫັດໂຕນີ້ເຫັດປວກ ກິນເຫັດປວກ. ນີ້ ອັນນີ້ເຫັດບ້ານລຸງເຂົາເອີ້ນເຫັດກໍ ພີ່ນ້ອງເອີຍ ຖືວ່າ ຄັນເຫັດຖ່ານມັນກໍຊິດຳກວ່ານີ້ວ່ານາງບໍ່? ອັນນີ້ເຫັດ ເຫັດຖ່ານນີ້ ເຫັດຖ່ານບໍ່? ໂດຍ. ເອົາ ເຫັດກໍກັບເຫັດຖ່ານຊິເອີ້ນອັນດຽວກັນແຫຼະ ແຕ່ວ່າມັນຊິອັນດຽວກັນ ແຕ່ວ່າເອີ້ນຄົນລະຢ່າງກັນ. ແຕ່ເຫັດມັນຫາກອອກແລ້ວ. ໂດຍ. ມື້ວານນີ້ບໍ່ໄດ້ໄປຫາເດ້. ມື້ວານນີ້ນະ? ບໍ່ຮູ້ຊ້ຳ. ເອົາ ນີ້ໂຕຮູ້ໄດ້ໄງວ່າມັນອອກມື້ນີ້? ຖາມໝູ່. ຖາມໝູ່ ຖາມໝູ່ໃນບ້ານນີ້ບໍ່? ໂດຍ. ເພິ່ນບອກ. ເພິ່ນໄປເອົາມື້ວານນີ້ບັກຫຼາຍໆ ສ່ຳນີ້. ໝູ່ໂຕນະ? ບໍ່ແມ່ນໝູ່ ແບບເຂົາມີຜົວແລ້ວ. ເຂົາມີຜົວແລ້ວ. ໂດຍ. ກໍຖາມຄົນໃນບ້ານຊື່. ຖາມຄົນໃນບ້ານວ່າ ເຫັດອອກບໍ່? ໂດຍ. ແຕ່ເພິ່ນບອກວ່າ ແຖວນີ້ມີຢູ່. ໂດຍ. ແຕ່ສ່ວນຫຼາຍນະມັນຢູ່ໂຄກມີບໍ່ນະ? ບໍ່ມີບໍ່? ບໍ່ມີ ມັນກໍຢູ່ຕາມ ກົກຍາງ. ໂດຍ. ສ່ວນຫຼາຍຕາມແຄມໆນີ້ເນາະ. ໂດຍ. ໝາຍຄວາມວ່າມາມື້ອື່ນນີ້ກໍຫາໄວ້ແຕ່ເຊົ້າຕິນີ້ນະ? ໂດຍ. ໄປຫາຢູ່ມື້ອື່ນກະ? ໄປຫາ. ເອົາ ມັນອອກຊຸມື້ບໍ່ນະ ຄັນມັນໄດ້ອອກແລ້ວນະ? ແຕ່ວ່າມັນເຖົ້າແລ້ວ ມັນໜາວແລ້ວ. ມັນອອກໃຫຍ່ຢູ່ບໍ່ເວລາມັນເຖົ້າ? ສາມມື້. ສາມມື້ບໍ່? ໂດຍ ໝົດ ມັນເຖົ້າ. ສາມມື້ແລ້ວກໍເລີ່ມເຖົ້າແລ້ວແມ່ນບໍ່ນະ? ໂດຍ. ອັນນີ້ນີ້ ຄັນວ່ານີ້ບໍ່ແລງນີ້ດອກໃຫຍ່ກວ່ານີ້ບໍ່? ໂດຍ. ນີ້ມັນຍັງຈູມຢູ່. ປະມານສ່ຳນີ້. ສ່ຳນີ້. ໂດຍ. ໂອ້ ເຂົາຄືບໍ່ໄວ້ເອົາມື້ແລງວ່າມັນຈັ່ງໄດ້ກິນຫຼາຍ. ເວົ້າຄືໆ ຊັ້ນແຫຼະເນາະ ພີ່ນ້ອງເນາະ ເອົາຈະໄດ້ກິນຫຼາຍວ່າຊັ້ນວ່າ. ມີແຕ່ວ່າອັນ ບ່າວໄລ ພີ່ນ້ອງເອີຍ ພໍດີເພິ່ນຊິໄປແລ່ນເອກະສານລົດເພິ່ນ ມີລຸງຊິແລ່ນອອກໄປໂດດຄລິບຢູ່ພຸ້ນ ແລ້ວກັບເຂົ້າມາແລ້ວຈັ່ງພາກັນໄປໃຫ້ ວ່າບໍ່ມີຫຍັງພາໄປຝາກອີ່ຫຼ້າເພິ່ນກະ ນີ້ເດ້ພີ່ນ້ອງເອີຍ. ຊິເດີນໄປຫາຊື້ ນີ້ ເອົາໄປຝາກແມ່ຕູ້ນຳເດີນາງເດີ. ໂດຍ. ອັນໝາກເງາະນີ້ສອງຖົງນີ້ ຕອນແລກວ່າຊິແບ່ງໄປໃຫ້ທາງອັນວ່າອີ່ຫຼ້ານ້ອງແຖວ ພີ່ນ້ອງເອີຍ ແຕ່ວ່ານ້ອງແຖວ ດຽວຄັນໄດ້ອອກໄປພະລານ ຊື້ເຂົ້າມາໃໝ່ຊະ ມັນຈັ່ງບໍ່ຍາກ ຊິໄປຝາກນ້ອງເພິ່ນ ເຮັດໄຮ່ເມື່ອຍໆນີ້ກະຢາກໄດ້ເນາະເຮີ້ຍເນາະ. ໂດຍ. ຢາກກິນນັ້ນກິນນີ້ໄດ໋ ເຫັນວ່າກໍໄດ້. ປົກກະຕິ ຖ້າຢູ່ໄຮ່ກໍໝາກແຕງ ໝາກນັ້ນກໍໄດ້. ມີໝາກແຕງບໍ່ຢູ່ໄຮ່ນະ? ມີຢູ່ ແຕ່ບໍ່ຫຼາຍ. ເປັນລະ? ເປັນໝາກແຕງ. ແບ່ງເປັນແລ້ວເນາະ. ໂດຍ. ໝາຍຄວາມວ່າປູກໝາກແຕງ ປູກໝາກສາລີບໍ່ ໄຮ່ຢູ່ໂຕນະ? ໂດຍ. ໝາກສາລີງາມຢູ່ບໍ່ນາງ? ຍັງບໍ່ໄດ້ອອກ. ຍັງບໍ່ໄດ້ອອກເລີຍ? ໂດຍ. ມັນຍັງຈະອອກເຂົ້າ ອອກແລ້ວມັນຝົນບໍ່ຕົກໃສ່ ມັນຢາກຕາຍໃຊ່ບໍ່? ເຂົ້າຫັ້ນ. ໂດຍ. ແມ່ນ. ດຽວມື້ນີ້ຊິພາໄປເບິ່ງໄຮ່ນ້ອງເພິ່ນ ພີ່ນ້ອງເອີຍ ດຽວຊິໄປເອົາຜັກຕິ້ວມາແກງເຫັດລະ ຫຍັງນະ ເຫັດຖ່ານ ຄັນໃສ່ນ້ຳໃບຢານາງກໍແຊບເດ້ເນາະນາງເນາະ. ບ້ານໂຕໃສ່ບໍ່? ບໍ່ຮູ້ ບໍ່ເຄີຍໃສ່. ເອົ້າ ຄືບໍ່ໃສ່ບໍ່? ແຕ່ບໍ່ເຄີຍໃສ່. ມີແຕ່ແກງໃສ່ເກືອໄປນົວນັ້ນນະ ແລ້ວກໍໝາກເຜັດ ແລ້ວກໍແລ້ວ ແລ້ວກໍຈົບສ່ຳນັ້ນເລີຍ. ໂດຍ. ປາແດກກໍບາງເທື່ອກໍໃສ່ ບາງເທື່ອກໍບໍ່ໃສ່. ໂດຍ. ບໍ່ໄດ້ໃສ່ປາແດກບໍ່ບ້ານໂຕນະ? ໃສ່ຢູ່. ໂອ້ ແກງໜໍ່ໄມ້ມື້ຄືນນີ້ຍອມຮັບນ້ອງແຊບອີ່ຫຼີ ໂຕໃສ່ຫຍັງຫຼາຍນະ ແປ້ງນົວບໍ່? ໃສ່ແປ້ງນົວຫຼາຍກໍແຊບຫຼາຍເນາະພີ່ນ້ອງເນາະ. ອັນນີ້ມັນເປັນວັດທະນະທຳຂອງຄົນລາວເຮົາຢູ່ແລ້ວ ຄັນຂາດແປ້ງນົວນີ້ ໂອ້ ພີ່ນ້ອງເອີຍ ຂາດເທີຂາດໃຈໂລດ ເວົ້າງ່າຍຊະ. ກິນບໍ່ແຊບນຳເຂົາແຫຼະ ກິນບໍ່ໄດ້ແຫຼະ. ຊ່ວງມັນອອກຫຼາຍ ຊ່ວງທີ່ບໍ່ມີເຂົ້ານີ້ກໍບໍ່ໄດ້ຫາໄປແລກເຂົ້າບໍ່ໄດ້. ຊ່ວງມັນອອກຫຼາຍບໍ່ ເຫັດຕົວນີ້ນະ? ໂດຍ. ມີແຕ່ ເຫັດປວກ. ໂດຍ. ເຫັດປວກ ເຫັດຕົວນີ້ຢ້ານແບບວ່າຢ້ານເພິ່ນບໍ່ກິນ. ມີແຕ່ໜໍ່ໄມ້ ແລ້ວກໍມີໝາກແຕງ ໃບໝາກບວບ. ໜໍ່ໄມ້ໝາກແຕງເນາະ. ໂດຍ ເກັບໄປ. ເອົາງ່າຍໆວ່າ ຄືເຫັດພວກນີ້ນະ ຄັນເຮົາເອົາໄປແລ້ວຢ້ານເພິ່ນບໍ່ກິນ ຢ້ານເພິ່ນເບື່ອ. ໂດຍ. ແຕ່ລຸງນະກິນອັນນີ້ນະ ພີ່ນ້ອງເອີຍ ເຫັດນີ້ນະ. ຕອນທີ່ລຸງຍັງນ້ອຍໄປລ້ຽງງົວລ້ຽງຄວາຍ ຢູ່ບ້ານເຮົາເຂົາເອີ້ນເຫັດກໍ ເຫັດກໍ ເຫັດຖ່ານ ແລ້ວກໍມີເຫັດນ້ຳໝາກເນາະນາງເນາະ. ໂດຍ. ເຫັດນ້ຳໝາກ ແລ້ວກໍເຫັດຫຍັງ ເຫັດຄົກບໍ່? ເຫັດຄົກ. ມີບໍ່ເຫັດຄົກບ້ານໂຕກະ? ບໍ່ຮູ້ເຫັດຄົກ. ເອົາ ທີ່ວ່າມັນອັນດອກມັນອັນຈອງໆລົງໄປຄືຄົກນີ້ແໝ ອັນເປັນຢາງໆນະແມ່ນາ. ມີບໍ່? ໝາຍຄວາມວ່າບໍ່ມີນະ. ມັນຊິດອກໃຫຍ່ໆ ດອກຊ່ຳພີ້ ແຕ່ມັນກໍທາງກາງມັນກໍໂກນລົງໄປ. ເວລາເຮົາຫັກມັນກໍຊິເປັນຢາງ ມັນກໍຊິຫຶນໆ ນັ້ນນະ. ຈັກເຫັດຫຍັງ. ມີເຫັດຫວາຍບໍ່ບ້ານໂຕ? ວ່າເຫັດຫວາຍມີບໍ່? ມີ. ເຫັດຫວາຍນະມີເນາະ. ໂດຍ ບັດຍາມເຫັດລະໂງກອອກ. ຍາມເຫັດລະໂງກອອກເດ້ ເຫັດຫວາຍອອກນຳ ອັນວ່າທີ່ວ່າຂົມໆຫັ້ນ. ໂດຍ. ລົດຊາດຂົມໆ ນົວໆ ຫາ ເອົາມາ ບໍ່ຕ້ອງເອົາມາຫຼາຍພີ່ນ້ອງ ເອົາມາແບບວ່າສີ່ຫ້າດອກ ມາແກງໃສ່ເຫັດລະໂງກ ໃຫ້ມັນຕັດຄວາມຫວານເຫັດອອກໄປ ໃຫ້ມັນລົດຊາດຂົມໆ ຫວານໆ ຊີ້ນະເນາະ ຄຳເນາະ. ເອົ້າ ຄຳວ່າຊັ້ນວ່າ ໄອ້ຄຳຢູ່ເຊໂປນພຸ້ນພີ່ນ້ອງເອີຍ. ເວົ້າເຖິງໄດ້ຄິດນຳມັນວ່າ ອັນເຮືອນນ້ອງຄຳເພິ່ນ ໄປຖາມ ເວົ້າໄປເວົ້າມາ ບັດພຸ້ນຮອດໄອ້ຄຳຢູ່ເມືອງເຊໂປນພຸ້ນພີ່ນ້ອງເອີຍ. ນັ້ນກໍໄດ້ ຊິເອີ້ນໄອ້ດຳກໍບໍ່ເອີ້ນ ຊິເອີ້ນໄອ້ພອນກໍບໍ່ເອີ້ນ ໄປເອີ້ນໄອ້ຄຳພຸ້ນພີ່ນ້ອງ. ໂອ້ຍ ຂະມັງເລີຍວ່າ ນາງຄຳເດີ ຈົ່ມຫາບໍ່ຈັກ ຊິຂຶ້ນເຮືອນໃໝ່ບໍ່ຈັກ. ເພິ່ນຊິຂຶ້ນເຮືອນໃໝ່. ແມ່ນ ເພິ່ນຊິຂຶ້ນເຮືອນໃໝ່. ລຸງເປັນສະພານບຸນຊ່ວຍເຫຼືອເພິ່ນ ຄືມາຊ່ວຍເຫຼືອຊຸໂຕຊີ້ແຫຼະ. ໂດຍ. ເຂົ້າພັນສາແລ້ວໄດ້ຂຶ້ນອີກບໍ່ເຮືອນໂຕນ້ອງພອນເນາະ? ທູແລ້ວ ມີແລ້ວ. ຍາມໃດກໍຕາມແຕ່ເລີຍນ້ອງເອີຍ ຄ່ອຍເປັນຄ່ອຍໄປແລ້ວ ບາງເທື່ອເຮົາ ເວົ້າງ່າຍກໍຄືມັນຢູ່ທີ່ຜູ້ໃຫຍ່ເພິ່ນ ພີ່ນ້ອງເອີຍ ເຮົາກໍເປັນຄົນໃຈບຸນ ຄົນເປັນສະພານບຸນໃຫ້ຜູ້ໃຫຍ່ເພິ່ນ ເພິ່ນຊົດເພິ່ນຊ່ອຍໄດ້ສ່ຳໃດກໍເຮັດຕາມນັ້ນແຫຼະເນາະນາງເນາະ. ໂດຍ. ຕັ້ງຂຶ້ນໃນມຸງຫຼັງຄາຫຼັງຫຍັງໃຫ້ນ້ອງຢູ່ຫຼົບແດດຫຼົບຝົນໃຫ້ມັນສະບາຍແດ່. ຢູ່ບ້ານໂຕນີ້ກໍເຮືອນຫຼັງໃຫຍ່ໆສຸດນີ້ເຮືອນຫຼັງໃດແດ່ນະ? ມີແຕ່ເຮືອນໃນບ້ານນີ້. ເອີ ນີ້ສອງຫຼັງແມ່ນບໍ່? ສາມຫຼັງ. ສາມຫຼັງບໍ່? ແລ້ວກໍເຮືອນທາງຄູ. ເອີ ເຮືອນຄູ. ໂດຍ ແລ້ວກໍທາງເໜືອອີກສອງຫຼັງ. ເຮືອນຄູນີ້ເພິ່ນສອນຢູ່ແຖວໃດ? ຄົນໜຶ່ງສອນໃນບ້ານ. ສອນຢູ່ບ້ານນີ້? ໂດຍ ອີກຄົນໜຶ່ງເປັນຜົວລາວສອນຢູ່ບ້ານ. ເພິ່ນເປັນຄົນຢູ່ບ້ານນີ້ບໍ່ລະ? ເມຍລາວຫັ້ນບ້ານແກ້ງຈິດ. ເມຍລາວບ້ານແກ້ງຈິດ. ໂດຍ. ຜົວລາວເປັນຄົນໃນບ້ານນີ້? ໂດຍ. ຄົນທີ່ວ່າ ທີ່ອັນນ້ອງໆທີ່ວ່າໂຕບອກວ່າສາວຄູ ສາວຄູນັ້ນນະ ເຮືອນລາວຢູ່ໃສອະ? ທ່າເກີງ. ຮະ? ທ່າເກີງ. ຄູວ່າສາວຄູຫັ້ນ. ເອີ. ຢູ່ລຸ່ມພຸ້ນ. ເອີ. ຢູ່ໃນໄວ້ ເອົາຜົວ. ເຂົາເຈົ້າມີນາບໍ່ນະ? ມີ. ເອີ ແຕ່ວ່າເວົ້າງ່າຍໆວ່າຄືແຖວໆບ້ານເທີມ ບ້ານເທີມນີ້ກໍຄືມັນດິນພຽງຢູ່ ແຕ່ວ່າຄົນມີຫຼາຍກໍມີຫຼາຍແມ່ນບໍ່ລະ? ນານະ. ໂດຍ. ຄົນບໍ່ມີເລີຍ ຄືຊຸໂຕນີ້ກໍບໍ່ມີເລີຍເນາະ. ບໍ່ມີ. ເອີ. ແຕ່ຜູ້ໃດມີກໍມີຫຼາຍທົ່ງ ສອງສາມທົ່ງ. ຜູ້ມີກໍມີສາມສີ່ທົ່ງ. ໂດຍ. ເຮັດຈົນບໍ່ຫວາດບໍ່ໄຫວ. ໂດຍ. ຜູ້ບໍ່ມີກໍບໍ່ມີເລີຍ. ບໍ່ມີເລີຍ. ເອີ. ໂດຍ. ພື້ນຖານພໍ່ໂຕນີ້ເປັນຄົນບ້ານນີ້ບໍ່ນະ ຫຼືວ່າເປັນຄົນບ້ານອື່ນ? ຄົນບ້ານອື່ນ. ພໍ່ໂຕເປັນຄົນບ້ານໃດນະ? ບ້ານນາບໍ່. ບ້ານນາບໍ່? ໂດຍ. ເມືອງພະລານໄຊນີ້ບໍ່? ໂດຍ. ແລ້ວເພິ່ນກໍບໍ່ໄດ້ມີນາບໍ່ ບ້ານຍ່າໄປ ບ້ານຍ່າໄປ? ບໍ່ມີ ແບບລາວກໍ ພໍ່ກໍຕາຍແຕ່ຍັງນ້ອຍ ແມ່ກໍຕາຍແຕ່ຍັງນ້ອຍ. ເອີ ເປັນລູກກຳພ້າກຳພ້ອຍ. ໂດຍ. ກໍເລີຍມາເອົາກັບແມ່ ແລ້ວເພິ່ນມາຢູ່ນີ້. ອໍ ເພິ່ນເປັນເຂີຍຊູ່. ໂດຍ. ມາຢູ່ພີ້ເນາະ ເປັນເຂີຍຊູ່ຢູ່ພີ້. ໂດຍ. ເວົ້າງ່າຍກໍເປັນລູກກຳພ້າກຳພ້ອຍເລີຍມາ. ໂດຍ. ພໍ່ແມ່ໂຕແລ້ວກໍມາເປັນເຂີຍຊູ່ຢູ່ບ້ານພີ້. ໂດຍ. ເອີ ແຕ່ເກີດມາບໍ່ເຄີຍເຮັດນາ. ແຕ່ເກີດມາກໍບໍ່ເຄີຍເຮັດນາ ມີແຕ່ເຮັດຮົ້ວເຮັດສວນເຮັດໄຮ່ຄືກັນ. ໂດຍ. ລູກກໍຕາມແນວເລີຍບາດທີນີ້. ຕາມໝົດ. ເວລາເຮົາຂີ່ລົດອອກໄປຕະຫຼາດຕະລີ ນາເຂົ້ານາໝູ່ງາມໆ ສະອອນບໍ່ພອນ? ສະອອນ. ເວົ້າງ່າຍວ່າຄືອັນນີ້ແຫຼະເນາະ ນ້ອງ ລຸງເຄີຍຖາມເລີຍ ພີ່ນ້ອງ ນ້ອງເພິ່ນ ຄັນວ່າຢາກມີແຟນ ຫຼືວ່າມີຜົວນີ້ ຈະໄດ້ຄົນມີນາ ນ້ອງເພິ່ນວ່າ ມີເຂົ້າກິນແລ້ວກະລ້ຽງລູກລ້ຽງເຕົ້າໄປແລ້ວກະແລ້ວເນາະຫຼານເນາະ. ໂດຍ. ເຄີຍຄິດຈະຂ້າມໄປໄທຢູ່ບໍ່ພອນ? ເຄີຍຄິດຈະໄປຢູ່. ຄົນໃນບ້ານນີ້ກໍໄປຫຼາຍຢູ່ບໍ່ລະ? ໄປຫຼາຍຢູ່. ໄປໄທຫັ້ນນະ? ໂດຍ. ເອີ. ແຕ່ມີແຕ່ໝູ່ກັບເພິ່ນເຮັດບັດ. ເອົາ ສ່ວນຫຼາຍເຮັດພາສປອດໄປ. ໂດຍ. ເຮັດພາສປອດໄປແລ້ວກະໄປທຳການທຳງານຢູ່ພຸ້ນແລ້ວກໍລົງມາ. ໂດຍ. ຄືຊຸໂຕນີ້ໄປ ແຕ່ວ່າເຮົາບໍ່ມີເງິນເຮັດບັດເນາະ. ໂດຍ. ເຮັດບັດເທົ່າໃດນາງ ຊຸມື້ນີ້ບໍ່ພອນ? ບໍ່ຮູ້ເລີຍ. ບໍ່ຮູ້ຄືກັນ. ເຊົາຍັງເຈັບຕໍ່ຕອນຫົວນະ? ຍັງເຈັບໜ້ອຍໜຶ່ງ. ເອີ ບໍ່ໄດ້ມີກັບອັນວ່ານ້ຳຢານັ້ນໃສ່ເນາະ ຢາກະບຸນບານພີ່ນ້ອງເອີຍ ຫຼືວ່າຢາໝອງ. ຖ້າໃສ່ອັນນັ້ນ ຫົວໂພນ. ໃສ່ຫົວໂພນ ມັນແກ້ໄດ້ເນາະ ໃສ່ຫົວໂພນນະ. ເອີ. ບໍ່ຮູ້ ແບບທາງຜູ້ໃຫຍ່ເພິ່ນວ່າ. ເອີ ຜູ້ເຖົ້າເພິ່ນເຄີຍສອນມາ. ໂດຍ. ໂດຍ. ໂອ້ ພີ່ນ້ອງເອີຍ ແລ້ວແຫຼະ ໃກ້ຊິແລ້ວແຫຼະ. ເບິ່ງຫາ ເຮົາຕ້ອງລ້າງອີກນ້ຳໜຶ່ງບໍ່ນາງນີ້ ຫຼືວ່າແນວໃດພອນ? ໂດຍ ຕ້ອງລ້າງ. ຕ້ອງລ້າງອີກເທື່ອໜຶ່ງເນາະ. ໂດຍ. ໂອ້ ໂອ້ ມັນກໍຫຼາຍຢູ່ ກະຊາມມັນໃຫຍ່ຕອນນັ້ນນະ. ໂອ້ຍ ຫຼາຍຢູ່ ຫຼາຍຢູ່ ພໍແກງຢູ່ດອກ. ລ້າງອີກນ້ຳໜຶ່ງກໍຈັ່ງມາອັນວ່າ ອັນນີ້ ເດີ ຊ່ວຍເດີ ຮ້ອນຈິເດ ເມື່ອຍ. ໂອ້ ບັດຈາໄປເດີ ກະເລີນະ ກະຫາຮ້ອນນະ ຫາກະຈູມ. ຫາກະຈູມວ່າຊັ້ນ. ເພິ່ນຖາມວ່າເຫັດອອກບໍ່ ຊະບໍ່? ໂດຍ. ບໍ່ ເພິ່ນຖາມວ່າເຫັດອອກຫຼາຍບໍ່? ເອົາໃສ່ ເອົາຢູ່ນີ້ຫຼາຍ. ພຸ້ນມາເບິ່ງແລ້ວ ບາດທີນີ້ມາເບິ່ງແລ້ວ ຍ່າງມາເບິ່ງແລ້ວ. ມາ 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 ມາ. ເອົາ ບໍ່ເຄີຍກິນຄືກັນບໍ່ເຈົ້າກໍໄດ້? ເຮົາຢູ່ບ້ານນີ້ກໍບໍ່ເຄີຍກິນບໍ່? ບໍ່ເຄີຍກິນ ບໍ່ໄດ້ໄປຫາມັນ. ເອົ້າ ຫຼາຍເນາະ ເລືອດອັນຫາກິນກວ່າເກືອບາດນະ. ແຖວນີ້ມາຕອງເກືອ ໂອ້ຍ ຜູ້ສາວສ່ຳນ້ອຍ ສົ້ງກໍບໍ່ໃສ່. ເອົາ ມີແຕ່ວ່າລຸງອອກໄປ ອັນວ່າຫາຊື້ຂອງມາໄປຝາກນ້ອງແຖວກ່ອນເດີ ສະນາງເດີ. ດຽວກັບມາ ດຽວຈັ່ງໄປ ອັນວ່າເອົາອັນນີ້ເນາະ. ເຮົາແກງກິນກ່ອນບໍ່? ແກງກິນທ່ຽງກ່ອນບໍ່ ຈັ່ງໄປ? ແລ້ວແຕ່ ເອົາແລ້ວ ກະມັງແລ້ວ. ກິນອີ່ມແລ້ວລະເຈົ້ານະ? ກິນເຂົ້າປຸ້ນອີ່ມແລ້ວ? ຕາຍ ລຸງວ່າຊິແກງກັນວ່າເຮັດໃຫ້ກິນຢູ່ກັບ ຊິບໍ່ໄດ້ກິນນຳໝູ່ແລ້ວອັນນີ້ນະ. ບໍ່ຢາກບໍ່? ຢາກແຕ່ອີ່ມແລ້ວ ຢາກແຕ່ອີ່ມແລ້ວ. ໂອ້ຍ ງ່າຍເນາະ. ຢ່າບອກໄດ້ວ່າກິນເຂົ້າກັບເຂົ້າປຸ້ນນະ. ກິນເຂົ້າກັບເຂົ້າປຸ້ນ. ເອົາອັນວ່ານ້ຳມາລ້າງອີກນ້ຳໜຶ່ງນະພໍ່ເນາະ. ໂດຍ. ເອົາແບ່ງມືໃຫ້ແມ່ໃຫຍ່ແດ່ເດີນາງເດີ. ຜູ້ເຖົ້າເພິ່ນມັກກິນແທ້ໆເດ້ພີ່ນ້ອງເອີຍນີ້ນະ. ໂອ້ຍ ຍາຍຢູ່ບ້ານຫັ້ນ ອັນມັກອີ່ຫຍັງນະ ມັກ ເວົ້າໄປສັ່ງເດ້ເອີຍ. ໂອ້ ນ້ຳມັນຫຍວມຍາກຢູ່ບໍ່ນາງ ພໍ່ພອນ? ສະບາຍຢູ່ບໍ່? ດີໃຈຢູ່ບໍ່ ເຮັດໄດ້ນ້ຳໃນນາຍໄຊນີ້ກໍໄດ້? ດີໃຈ. ເຄີຍຄິດຢູ່ບໍ່ພອນວ່າຊິໄດ້ແຕ່ກີ້ນາງ? ຍັງຂາດແຕ່ໄຟຟ້າເລີຍນະພອນເນາະ. ໄຟຟ້ານີ້ປະມານຢູ່ 600 ກວ່າຫຼຽນພີ່ນ້ອງເອີຍ 600 ກວ່າຫຼຽນນີ້ແຫຼະໄປ. ບໍ່ແມ່ນ ໂອ້ຍ 300 ກວ່າຫຼຽນ. ໂອ້ຍເນາະ ພີ່ນ້ອງເອີຍ 6 ລ້ານກວ່າ 300 ກວ່າຫຼຽນ. ເອົາ ພີ່ນ້ອງເອີຍເນາະ ນ້ອງເພິ່ນກຳລັງຊິອັນວ່າ ຍົກນ້ຳໄປລ້າງເຫັດອີກ ພີ່ນ້ອງເອີຍ ເພາະວ່າໄປຫາມາຮຽບຮ້ອຍແລ້ວເນາະນາງເນາະ. ໂດຍ. ນ້ອງເພິ່ນພາກັນໄປຫາເຫັດຫາຫອນມາ. ລຸງກໍຊ່ອຍໄປຫາຢູ່ເດ້ພີ່ນ້ອງເອີຍ ບໍ່ໄດ້ມາກິນຊື່ໆເດ້ມື້ນີ້ນະ. ມາຫາ ແຕ່ ໂອ້ ເຊົ້າເຕີບຢູ່ເດ້ນະພອນເນາະ. ໝາຍຄວາມວ່າໄປເຊົ້າເຕີບບໍ່ມື້ເຊົ້ານີ້? ໂດຍ. ລ້າງອີກເທື່ອນີ້ແລ້ວກໍແກງເລີຍບາດນີ້. ເຮົາຕ້ອງແຊ່ນ້ຳໄວ້ກ່ອນ. ຕອນຢູ່ໃນຄຸຄືຫຼາຍແທ້ເຮີ້ຍບໍ່? ຊິບໍ່ໄດ້ພາກັນໄປຫາໃໝ່ອີກບໍ່ນີ້ນະບໍ່? ເອີ ມັນຊິພໍຢາໃສ່ຢູ່ບໍ່ລະ? ເອີ ຫຼາຍຄົນຊ້ຳ. ພໍຢູ່ບໍ່ພອນ? ພໍຢູ່ດອກເນາະ. ໄປລ້າງໝໍ້ມາແລ້ວກໍເຮົາກໍປະໄວ້ອັນນັ້ນກ່ອນ. ເອົາໄປໄວ້ຕັ້ງກ້ອງກ່ອນ. ໂອເຄ ໂອເຄ ສະເພາະໃນ ສະບາຍດີເດີຫຼ້າເດີຊັ້ນເດີ. ເອົາ ໂດຍ ລຸງອັນອອກໄປຂ້າງນອກກ່ອນເດີນາງເດີ ພອນເດີ. ດຽວເຂົ້າມາໃໝ່ເດີ. ອັນດຽວຊິພາເພິ່ນໄປໄຮ່ພີ່ນ້ອງເອີຍ ອັນໄປຫາຢ້ຽມເບິ່ງໄຮ່ເບິ່ງສວນເພິ່ນກ່ອນ ໄປຫາເອົາໝາກແຕງສຸກມາກິນກ່ອນ. ສຸກຍັງໝາກແຕງຍາມນີ້ນະ? ຍັງ. ເອົາ ມີແຕ່ວ່າລຸງຊິອອກໄປກ່ອນ. ໂອເຄເດີຫຼ້າເດີ ພອນເດີ ສະບາຍດີເດີນາງເດີ. ໂດຍ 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 ໂດຍ. ເອົາເນາະພີ່ນ້ອງເນາະ ສຳລັບຄລິບນີ້ກໍມາລ້າງເຫັດລ້າງຫອນ ແລ້ວກໍເອົາເຂົ້າປຸ້ນເຂົ້າປາດໃຫ້ທາງນ້ອງເພິ່ນເນາະພີ່ນ້ອງເນາະ ກໍເລີຍອັນວ່າຊ່ອຍກັນລ້າງເຫັດ. ແລ້ວໆ ແລ້ວພີ່ນ້ອງເອີຍ ມີແຕ່ວ່າຊິອອກໄປໂດດຄລິບກ່ອນພີ່ນ້ອງເນາະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງເດີພີ່ນ້ອງເດີ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.